ສະບາຍດີທ່ານຜູ້ຊົມ, ສຳລັບຕອນນີ້ມາພົບພໍ້ກັບຂ້າພະເຈົ້າອີກເທື່ອໜຶ່ງກັບອະພິເດກ ເສນດາລາ ແລະ ເພຈຂອງກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ. ເຊິ່ງວ່າມື້ນີ້ພວກເຮົາໄດ້ຮັບກຽດພິເສດຈາກທ່ານປະລິນຍາເອກ ໄຊນະຄອນ ອິນທະວົງ ຄະນະປະຈຳພັກກະຊວງ, ຫົວໜ້າກົມແຜນການ ແລະ ການຮ່ວມມື ທີ່ວ່າເພິ່ນຈະມາໄດ້ໃຫ້ທ່ານຮູ້ກ່ຽວກັບວຽກງານຂອງວຽກງານແຜນການ ແລະ ການຮ່ວມມືຂອງກະຊວງຊັບພວກເຮົານີ້. ເຊິ່ງວ່າຕອນນີ້ພວກເຮົາມາຮູ້ຈັກກັບເພິ່ນກັນເລີຍ. ສະບາຍດີທ່ານ. ສະບາຍດີ. ກ່ອນອື່ນຢາກໃຫ້ທ່ານແນະນຳຕົວເອງອີກເທື່ອໜຶ່ງເລີຍ. ເຈົ້າ, ຂ້າພະເຈົ້າຊື່ ໄຊນະຄອນ ອິນທະວົງ ເນາະ, ເປັນຄະນະປະຈຳພັກກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ແລະ ກະທັງເປັນຫົວໜ້າກົມແຜນການ ແລະ ການຮ່ວມມື. ເຈົ້າທ່ານ, ກ່ອນອື່ນນີ້ຢາກຮູ້ຈັກກ່ຽວກັບລາຍລະອຽດຂອງທາງດ້ານວຽກງານກັນເລີຍ, ໂດຍສະເພາະແມ່ນໜ້າທີ່ພາລະບົດບາດຂອງກົມແຜນການ ແລະ ການຮ່ວມມືພວກເຮົານີ້ ມີໜ້າທີ່ ແລະ ພາລະບົດບາດແນວໃດທ່ານ? ເຈົ້າ, ກະຂໍເວົ້າໂດຍຫຍໍ້ໆເນາະ, ຖືວ່າກົມແຜນການ ແລະ ການຮ່ວມມືເນາະ ກະຄືທີ່ຊື່ຂອງກົມໄດ້ເວົ້າເນາະ, ຮັບຜິດຊອບວຽກຫຼັກສອງດ້ານໃຫຍ່ເນາະ. ດ້ານທີໜຶ່ງກະແມ່ນດ້ານແຜນການ ແລະ ດ້ານທີສອງກະແມ່ນດ້ານຮ່ວມມືເນາະ. ວຽກແຜນການກະຖືວ່າເປັນວຽກທີ່ສຳຄັນເນາະ, ເປັນຫົວໃຈອັນໜຶ່ງຂອງກະຊວງ, ໝາຍຄວາມວ່າເປັນປະຕູເນາະ ທາງດ້ານວຽກງານຂອງການວາງແຜນ, ວຽກງານນະໂຍບາຍ. ວຽກຮ່ວມມືກໍເຊັ່ນດຽວກັນເນາະ, ກໍເປັນປະຕູຂອງການຮ່ວມມືຂອງກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມເຊັ່ນດຽວກັນ. ເຊິ່ງວ່າໃນຍຸກສະໄໝປັດຈຸບັນ ການຮ່ວມມືກໍຖືວ່າເປີດກວ້າງເນາະ ແລະ ກໍມີການສຸມໃສ່ເນາະ ການເຊື່ອມໂຍງສາກົນ ແລະ ພາກພື້ນ. ເຈົ້າ, ໂດຍສະເພາະແມ່ນທາງດ້ານການຮ່ວມມືນີ້ ທາງດ້ານກະຊວງຂອງພວກເຮົາມີການຮ່ວມມືຄືແນວໃດ? ເຈົ້າ, ກໍຄືໄດ້ເວົ້າໜ້ອຍໜຶ່ງເນາະ ໃນຄຳຖາມທີ່ຜ່ານມາກີ້ນີ້. ເຈົ້າ. ຄືວ່າການຮ່ວມມືຂອງພວກເຮົາປະຕິບັດຕາມທາງນະໂຍບາຍ ເຈົ້າ ເນາະ ຂອງພັກ ແລະ ລັດ ຄືການຮ່ວມມືຢ່າງເປີດກວ້າງ ເຈົ້າ ເນາະ ຕ່າງຝ່າຍຕ່າງມີຜົນປະໂຫຍດ ແລະ ທີ່ສຳຄັນທີ່ສຸດຕ້ອງເປັນການຮ່ວມມືທີ່ໄປໃນທິດທາງຂອງຍຸດທະສາດ ຂອງແຜນ 5 ປີ ເຈົ້າ ເນາະ ຂອງກະຊວງ ກໍຄືຂອງຂະແໜງການພວກເຮົາ. ເຈົ້າທ່ານ, ແລ້ວຢາກຮູ້ຈັກກ່ຽວກັບອີກອັນໜຶ່ງ ໂດຍສະເພາະແມ່ນທາງດ້ານວຽກງານແຜນການ ພວກເຮົາມີແຜນການກັນຄືແນວໃດ ທາງດ້ານກະຊວງພວກເຮົາ? ເຈົ້າ, ກໍຖືວ່າໃນຍຸກສະໄໝປັດຈຸບັນເນາະ ເຈົ້າ ການເຮັດວຽກທີ່ບໍ່ມີແຜນການ ຖືວ່າເປັນການເຮັດວຽກຄືກັບການງົມເຂັມ ມັນບໍ່ມີທິດທາງທີ່ຈະແຈ້ງ ເຈົ້າ ເນາະ. ສະນັ້ນທຸກຢ່າງເລີ່ມຕົ້ນຈາກແຜນການ. ສະນັ້ນແຜນການຈະຕ້ອງເປັນໂຕຕັ້ງເນາະ ແລະ ກິດຈະກຳແຜນງານຕ່າງໆ ໄປຕາມທິດທາງຂອງແຜນການ. ເຈົ້າ. ໃນກະຊວງຂອງພວກເຮົາກໍນັບຕັ້ງແຕ່ປີ 2011 ຫາ 2015 ເນາະ ເປັນໄລຍະຂອງການຈັດຕັ້ງປະຕິບັດແຜນ 7 ຂອງລັດຖະບານ. ພວກເຮົາກໍມີແຜນ 5 ປີຊຸດທີ 1 ແລ້ວເນາະ. ບາດນີ້ມາໃນຊ່ວງໄລຍະທີ 2 ແມ່ນຊ່ວງໄລຍະວາງແຜນ 15 ປີ ເຈົ້າ ເຊິ່ງເຮົາເອົາ 2030 ເປັນຫຼັກ ເອີ້ນວ່າວິໄສທັດ ເຈົ້າ ເນາະ. ຫຼັງຈາກນັ້ນເຮົາກໍມາແບ່ງຊ່ວງທີ 2 ເອີ້ນວ່າຮອດປີ 2025 ເນາະ 10 ປີ ເອີ້ນວ່າຍຸດທະສາດ. ພວກເຮົາກໍມີຍຸດທະສາດ 10 ປີ ເຈົ້າ ແລະ ທີ່ກຳລັງຈັດຕັ້ງປະຕິບັດກັນຢູ່ນີ້ແມ່ນໄລຍະແຜນການ 5 ປີ 2016-2020 ເນາະ. ສຳລັບກະຊວງຂອງພວກເຮົາທີ່ສ້າງຕັ້ງຂຶ້ນໃໝ່ ເຮົາກໍສາມາດເວົ້າໄດ້ວ່າເປັນແຜນການ 5 ປີຄັ້ງທີ 2 ຂອງກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ. ເຈົ້າ, ກໍຖືວ່າຕອນນີ້ເປັນຄັ້ງທີ 2 ໄປແລ້ວ ທີ່ວ່າເປັນແຜນການຂອງເຮົາ. ເຈົ້າ. ແລ້ວມີຕໍ່ໜ້າຢູ່ບໍ່ ຫຼືວ່າຮອດປີ 2030 ແບບນີ້ ພວກເຮົາມີແຜນການອີກແນວໃດແດ່? ເຈົ້າ. ຫຼັກການຂອງການເຮັດວຽກແຜນການເນາະ ເຈົ້າ ຄືເຮົາຈະແບ່ງໄປເທື່ອລະ 5 ປີ. ໂອ້ ສະນັ້ນໃນ 2020 ຫາ 2025 ຖືວ່າເປັນການປະຕິບັດແຜນການ 5 ປີ. ເຈົ້າ. ຫຼືຖ້າເບິ່ງຍ້ອນຫຼັງລົງມາ 2025 ລົງມາຫາ 2016 ຖືວ່າເປັນການປະຕິບັດຍຸດທະສາດ 10 ປີ. ໂອ້ ເນາະ. ສະນັ້ນໃນ 2018 ນີ້ແມ່ນໄລຍະການວັດແທກການສະໄໝຂອງແຜນ 5 ປີເນາະ. ສະນັ້ນທ້າຍ 2018 ເຮົາກໍເລີ່ມວາງທິດທາງໄວ້ແລ້ວເນາະ 5 ປີຂອງ 2020-2025. ຖືວ່າຕອນນີ້ມີການວາງແຜນກັນໄວ້ເປັນທີ່ຮຽບຮ້ອຍແລ້ວ. ກະໄດ້ລິເລີ່ມເນາະ ເຈົ້າ ເພາະວ່າເຮົາຍັງຢູ່ເຄິ່ງໜຶ່ງ ໂອ້ ຂອງ 2016-2020 ເຈົ້າ ທີ່ຂ້າພະເຈົ້າກໍເວົ້າຜິດ ມັນຕ້ອງແມ່ນ 2021 ຫາ 2025. ໂອ້ ເຈົ້າທ່ານ, ແລະ ສຳລັບວຽກງານທາງດ້ານການຮ່ວມມື ໂດຍສະເພາະແມ່ນການຮ່ວມມືກັບຕ່າງປະເທດນີ້ ທາງດ້ານກະຊວງພວກເຮົາ ຫຼືວ່າກົມພວກເຮົາ ມີອັນໃດແດ່ທີ່ວ່າພົ້ນເດັ່ນ? ເຈົ້າ. ເວົ້າເຖິງວຽກງານຮ່ວມມືເນາະ ກໍຖືວ່າ ເຈົ້າ ເປັນວຽກໜຶ່ງທີ່ມີຄວາມສຳຄັນທີ່ສຸດ ເຈົ້າ ໃນໄລຍະນີ້ເນາະ. ຄິດວ່າກໍບໍ່ແມ່ນແຕ່ກະຊວງຂອງພວກເຮົາເນາະ ທຸກກະຊວງກໍເຊັ່ນດຽວກັນ ແຕ່ທີ່ຈັດຕັ້ງປະຕິບັດຢູ່ທີ່ກະຊວງພວກເຮົາກໍ ຍອມຮັບໄດ້ວ່າເນາະ ເປັນວຽກໜຶ່ງທີ່ພວກເຮົາຕ້ອງເຮັດໃຫ້ດີທີ່ສຸດ ເຈົ້າ ເນາະ ການຈັດຕັ້ງປະຕິບັດແນວທາງຂອງພັກ ແລະ ລັດ ເຈົ້າ ເນາະ ໃນການຮ່ວມມືກັບຕ່າງປະເທດ ໂດຍສະເພາະກໍແມ່ນການເຊື່ອມໂຍງສາກົນ ແລະ ພາກພື້ນ ການຍາດແຍ່ງການຊ່ວຍເຫຼືອ ເຈົ້າ ເນາະ ຖືວ່າມີຄວາມສຳຄັນ. ອັນທີ່ພົ້ນເດັ່ນເນາະ ຢາກຍົກໃຫ້ເຫັນນີ້ລະແມ່ນວ່າຢູ່ໃນຂະແໜງຂອງພວກເຮົາ ກໍຄືໃນກະຊວງພວກເຮົານີ້ ພວກເຮົາກໍມີຄູ່ຮ່ວມພັດທະນາເນາະ ຈຳນວນໜຶ່ງທີ່ພົ້ນເດັ່ນ ແລະ ຖືວ່າເປັນຄູ່ຮ່ວມວຽກງານເນາະ ທີ່ສຳຄັນຂອງພວກເຮົາ. ອັນນັ້ນມີຫຼາຍໂຄງການເນາະ ມີຫຼາຍແຜນງານ ຖ້າບໍ່ເຮັດວຽກຮ່ວມກັນເນາະ ຫຼື ຖ້າບໍ່ໄດ້ຮັບທຶນຮອນການສະໜັບສະໜູນທາງດ້ານງົບປະມານເນາະ ທາງດ້ານເຕັກນິກວິຊາການແດ່ເນາະ ລຳພັງຂອງພວກເຮົາກໍຄິດວ່າເປັນໄປໄດ້ຍາກ ເຈົ້າ ເນາະ. ຕົວຢ່າງໃນກອບຂອງການເຮັດວຽກຂອງຂະບວນການໂຕະມົນເນາະ ພວກເຮົາມີທະນາຄານໂລກເນາະ ມີສະຫະພັນເຢຍລະມັນເນາະ ທີ່ເປັນ ເອີ້ນວ່າປະທານຮ່ວມຂອງຂະແໜງການຂອງພວກເຮົາເນາະ. ນອກຈາກນັ້ນພວກເຮົາກໍຍັງມີບັນດາຄູ່ຮ່ວມງານອື່ນໆເນາະ ທີ່ໃຫ້ການຊ່ວຍເຫຼືອ ຫຼືວ່າເປັນຄູ່ຮ່ວມງານໃນຫຼາຍໆໂຄງການເນາະ ບໍ່ວ່າວຽກງານທີ່ດິນເນາະ ອັນນີ້ກໍແມ່ນພົ້ນເດັ່ນ ກໍແມ່ນການຊ່ວຍເຫຼືອຂອງທາງສະຫະພັນເຢຍລະມັນເນາະ. ທາງດ້ານນ້ຳ ພວກເຮົາກໍມີທາງທະນາຄານໂລກເນາະ. ທາງດ້ານສິ່ງແວດລ້ອມ ພວກເຮົາກໍມີທະນາຄານໂລກ ມີຫຼາຍໆປະເທດຄູ່ຮ່ວມພັດທະນາເນາະ. ພ້ອມກັນນັ້ນກໍຍັງມີການຮ່ວມມືສອງຝ່າຍ ເຈົ້າ ເນາະ. ການຮ່ວມມືສອງຝ່າຍນີ້ ຂ້າພະເຈົ້າກໍຂໍຍົກວ່າ ໃນໄລຍະ 5 ປີມານີ້ ກະຊວງພວກເຮົາໄດ້ເອົາໃຈໃສ່ເນາະ ເສີມຂະຫຍາຍ ຫຼືວ່າສ້າງການຮ່ວມມືສອງຝ່າຍໃຫ້ຫຼາຍຂຶ້ນເນາະ ໂດຍສະເພາະແມ່ນໃນຂົງເຂດປະເທດໃກ້ຄຽງເນາະ ເພາະວ່າບັນຫາເລື່ອງສິ່ງແວດລ້ອມນີ້ ເປັນບັນຫາທີ່ເວົ້າປະເທດໃດປະເທດໜຶ່ງໂດຍລຳພັງບໍ່ໄດ້ ເຈົ້າ ເນາະ. ມັນຫຼາຍບັນຫາຂອງສິ່ງແວດລ້ອມ ເອີ້ນວ່າມີລັກສະນະຮ່ວມກັນເນາະ. ສະນັ້ນພວກເຮົາກໍໄດ້ມີ MOU ກັບຫຼາຍປະເທດເນາະ ເປັນຕົ້ນກັບຫວຽດນາມເນາະ ກັບໄທ ກັບ ສປ ຈີນເນາະ ແລະ ນອກຈາກນັ້ນກໍຍັງມີຫຼາຍໆປະເທດເນາະ. ຖືວ່າອັນນີ້ກໍຖືວ່າເປັນຫຼາຍໆວຽກງານ ໂດຍສະເພາະແມ່ນທາງດ້ານພາລະບົດບາດກັນແດ່ ແລະ ນອກນັ້ນກໍມີກ່ຽວກັບທິດທາງແຜນການຂອງແຜນການ ແລະ ການຮ່ວມມືຂອງກະຊວງເຮົາເນາະ ທີ່ວ່າທ່ານໄດ້ເວົ້າໄປແບບຄ່າວໆ ແລະ ແນ່ນອນວ່າຫຼາຍໆທ່ານທີ່ວ່າໄດ້ຍິນໄປແລ້ວ ອາດຈະຮູ້ຈັກກ່ຽວກັບວຽກງານຂອງແຜນການ ແລະ ການຮ່ວມມືຂອງພວກເຮົານີ້ຫຼາຍຂຶ້ນກວ່າເກົ່າຢ່າງແນ່ນອນ. ອັນນີ້ກໍຕ້ອງຂໍຂອບໃຈທ່ານເນາະ ທີ່ວ່າໄດ້ມາໃຫ້ລາຍລະອຽດກ່ຽວກັບວຽກງານໃນຈຸດໆນີ້. ຂໍຂອບໃຈຫຼາຍໆ. ສ່ອງມາຜ່ານເງົາຕົ້ນໄມ້ ຫຼັບນອນພັກຜ່ອນອົບອຸ່ນໃຈ ອາກາດດີໆ ສາຍລົມພັດຜ່ານດອກໄມ້ ສູດດົມກິ່ນຫອມໂລກສົດໃສ ແຕ່ວັນນີ້ອາກາດດີໆບໍ່ມີໃຫ້ເຮົາ ມົນລະພິດເນົ່າໆຢູ່ຮອບຕົວເຮົາ ມີແຕ່ແດດຮ້ອນ.